ເອົາສອງໂຕຫຼຸດຢູ່ບໍ່? ເອົາ 250,000. ໂອເຄ ຊື້ໂດນັດເດີ. ອັນນີ້ຊິຊື້ເມືອຝາກແມ່ເຖົ້າເດ້ພີ່ນ້ອງ ແມ່ເຖົ້າຢູ່ຫຼັກ 20. ປັບນ້ຳຄິດເລີຍພີ່ນ້ອງ. ມື້ນີ້ຊິອັບເດດອາການແມ່ຫວາພີ່ນ້ອງ. ເທົ້າແມ່ຫວານະພີ່ນ້ອງເອີຍ ຕອນແລກແລ້ວມັນກະແຫ້ງເນາະ ແຫ້ງແລ້ວມັນກະແບບຕົກເກັດຫັ້ນແຫຼະພີ່ນ້ອງ. ແລ້ວບັດນີ້ນະ ມາສອງມື້ຫຼັງນີ້ ແມ່ຫວາເພິ່ນຮູ້ສຶກເຈັບໆອີກແລ້ວພີ່ນ້ອງເອີຍ. ມື້ນີ້ມາເບິ່ງວິທີຕົ້ມເຂົ້າປຽກໄກ່ລາດແບບງ່າຍໆພີ່ນ້ອງ. ນີ້ ອັນນີ້ຄືໄກ່ລາດ ຫຼືວ່າໄກ່ບ້ານນັ້ນເອງເນາະ. ເຮົາກະຕົ້ມນ້ຳຊຸບໄກ່ພີ່ນ້ອງ. ນີ້ ໄກ່ເປັນໂຕແບບນີ້ເລີຍ. ໄກ່ສ່ຳນີ້ພໍດີກິນເນາະ ມັນບໍ່ຍາກພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະມາເຮັດຕົ້ມເຂົ້າປຽກໄກ່ລາດບ້ານເຮົາກິນພີ່ນ້ອງ ເພາະວ່າທາງຝັ່ງລາວນະ ເພິ່ນຈະນິຍົມກິນແບບຕົ້ມເຂົ້າປຽກໄກ່ລາດເນາະ. ແລ້ວກະສ່ວນຫຼາຍຮ້ານທີ່ເພິ່ນຂາຍກະຊິເປັນຂາຍເຂົ້າປຽກໄກ່ລາດ ແລ້ວກະຄົນກະນິຍົມກິນ ແລ້ວກະຂາຍດີພີ່ນ້ອງ. ສ່ວນຫຼາຍແລ້ວນະ ເຮົາກະແບບດົນໆກິນເທື່ອໜຶ່ງພີ່ນ້ອງ ເອົາມາຕົ້ມກິນເນາະ ຕົ້ມເຂົ້າປຽກໄກ່ ເພາະວ່າເຮົາຈະໄດ້ກິນແບບເນື້ອໄກ່ເນັ້ນໆ ໂປຣຕີນແດ່ພີ່ນ້ອງ. ໄກ່ກະບໍ່ໄດ້ໃຫຍ່ດອກພີ່ນ້ອງ ນີ້ນ້ອຍໆ ໄກ່ກຳລັງໃຫຍ່ເນາະ ມັນບໍ່ຍາກ. ກະນີ້ເລີຍເລືອດພີ່ນ້ອງ ເລືອດໝູເນາະ. ຖ້າໃຜເຮັດຂາຍກະໄດ້ຂາຍດີ ເພາະຢູ່ລາວນະ ອັນຢູ່ໄທກະຄືກັນບໍ່ພີ່ນ້ອງ? ເຊົ້າສວຍແລງນະ ຕ້ອງມີໜຶ່ງມື້ທີ່ວ່າເຮົາກິນນະ ເຂົ້າປຽກໄປແລ້ວ ຫຼືວ່າຕົ້ມເສັ້ນໄປແລ້ວນະພີ່ນ້ອງ. ຢູ່ລາວກະມັກກິນຕົ້ມເສັ້ນຄືກັນເດີພີ່ນ້ອງ. ຢູ່ໄທເອີ້ນຕົ້ມເສັ້ນ ຢູ່ລາວເພິ່ນເອີ້ນວ່າເຂົ້າປຽກເນາະ ເຂົ້າປຽກຫຼືວ່າເຝີນັ້ນແຫຼະ. ນີ້ນ້ຳຟົດແລ້ວ. ບົ້ງລົງໄປຈ້າ. ພາສາລາວເອີ້ນວ່າຜັກບົ້ງເນາະ ພາສາໄທເພິ່ນຊິເອີ້ນວ່າຜັກບຸ້ງ ກຸ້ງນາງ. ອັນນີ້ມັນບໍ່ແມ່ນແລ້ວ ໜັງແລ້ວອັນນີ້. ຊອບກິນຜັກ ໃສ່ລົງໄປເລີຍ. ເອີ ລືມໃສ່ເລືອດ ໃສ່ເລືອດລົງໄປເລີຍພີ່ນ້ອງ. ສຸກແລ້ວ ສຸກແລ້ວພີ່ນ້ອງ. ນີ້ ປາດ ກະຈະໄດ້ປະມານນີ້ເລີຍ. ນີ້ ມື້ນີ້ເຮົາຢາກໄດ້ແບບນ້ຳໜຽວໆ ຄືແບບທີ່ຢູ່ໄທຫັ້ນນະພີ່ນ້ອງ. ເລີຍແບບວ່າໃສ່ອັນແປ້ງຢູ່ໃນເສັ້ນລົງໄປເລີຍ ມັນຈະໄດ້ໜຽວແບບນີ້. ນີ້ ເລືອດນີ້ຂໍເນັ້ນໆ. ມີໃຜມັກກິນເລືອດຄືກັນບໍ່ພີ່ນ້ອງ? ແມ່ນເລືອດດິບ ແຕ່ເລືອດແບບ ເລືອດສົດ ໂອ້ຍ ບໍ່ໃຊ່ ບໍ່ແມ່ນເລືອດດິບເດີ ເພາະວ່າເລືອດສົດ ໂອ້ຍ ກຳລັງແບບໃນຫົວມັນຄິດຫາເລືອດແປງຫັ້ນນະ ແຕ່ວ່າຕະຫຼົກເນາະ ໂອ້ ບາດຊິເວົ້າເນາະພີ່ນ້ອງ. ນ້ອງໂຕກຽວໄມ່ກິນນະເລືອດດິບອະ ນ້ອງໂຕກຽວກິນເລືອດສົດ. ຊ່າງວ່າແທ້. ນ້ອງ ງາມໃນໄກ່ໄມ່ເຫັນເລີຍວ່າ ພີ້ເດີພີ່ນ້ອງ ໄກ່ຂ້າງຫຼັງນີ້ ດຽວໃສ່ທີຫຼັງ. ພໍແລ້ວ ດຽວຈະມາຈິກໄກ່ໃສ່ເນາະ. ພີ່ນ້ອງເບິ່ງນະ ລົງໄປອາບນ້ຳແຕ່ເຊົ້າເລີຍ ອັງເປົາ. ຈັກເພິ່ນເຮັດຫຍັງ ລົງໄປແລ້ວເພິ່ນແບບ ນ້ຳມັນຕື້ນນະ ເພິ່ນຊິບໍ່ລອຍ ເພິ່ນຊິຍ່າງວົນໆແບບໃນໜອງແບບນີ້ ແລ້ວກະຊິມແບບຄາປູຊິໂນ ຊິມກາແຟນະ ກາເຟ. ອາບນ້ຳຄາແພນະພີ່ນ້ອງ ຕອນເຊົ້າມາແບບ ນ້ອງເປົານີ້ລວຍມາກ ກິນແລ້ວກໍແຊ່ນ້ຳກາແຟດ້ວຍ. ນີ້ ໜົງຄືອັນຄາປູຊິໂນນະ ອັນນີ້ນະ. ອັນນີ້ເປັນດອກຄູນປ່າເດີພີ່ນ້ອງ ນີ້ນະ. ງາມເນາະນ້ອງເນາະ ຄືດອກຄູນເລີຍ. ແມ່ເພິ່ນເອີ້ນຕົ້ນຫຍັງເກາະ? ຕົ້ນສະຄາມ ຕົ້ນສະຄາມພີ່ນ້ອງ. ງົວກິນໄດ້ໃບເພິ່ນນະ. ມື້ວານນີ້ກໍຕັດສົ່ງໃຫ້ງົວເນາະໃບ. ດອກເພິ່ນກໍແບບເຫຼືອງໆ ຄືຕົວດອກຄູນ. ເອົາໃສ່ກ່ອນ ຮຽບຮ້ອຍແລ້ວພີ່ນ້ອງ. ນີ້ກໍຊິມາປີກໄກ່ໃສ່. ເຄີຍກິນກໍລອງເອົາໄປຕົ້ມ ແຊບ. ນີ້ກໍໄດ້ກົບອີກແລ້ວ ໄດ້ກົບແລ້ວກໍແມ່ວ່າ ມາຈ້າພີ່ນ້ອງ ກິນຕົ້ມເສັ້ນເຂົ້າປຽກນຳກັນເດີ. ນີ້ ຊິມເບິ່ງແລ້ວນົວໆ ເມື່ອກີ້ນີ້ຫະ ນົວຄັກອີ່ຫຼີ. ນົວໄກ່ເດີພີ່ນ້ອງ ບໍ່ແມ່ນນົວຜົງຊູລົດເນາະ. ມາພີ່ນ້ອງ ຂໍອະນຸຍາດເດີ. ປັບນ້ຳຈິບເລີຍພີ່ນ້ອງ. ຜັກຫອມລວມ ຂາດບໍ່ໄດ້ເລີຍ. ຫອມ ຫອມຄັກມາກ. ກິນເຂົ້າປຽກແລ້ວກໍຊິພາກັນໄປຊື້ປີ້ງໄກ່ເຊໂນເນາະພີ່ນ້ອງ ເພາະວ່າມື້ນີ້ນ້ອງນ້ອຍເພິ່ນຊິເດີນທາງໄປບໍລິຄຳໄຊພີ່ນ້ອງເອີຍ. ຊື້ຂອງຝາກຊະກ່ອນ ແລ້ວກະມື້ນີ້ຊິອັບເດດອາການແມ່ຫວາພີ່ນ້ອງ. ເທົ້າແມ່ຫວານະພີ່ນ້ອງເອີຍ ຕອນແລກນະມັນກະແຫ້ງເນາະ ແຫ້ງແລ້ວມັນກະແບບຕົກເກັດຫັ້ນແຫຼະພີ່ນ້ອງ. ແລ້ວບາດນີ້ນະ ມາສອງມື້ຫຼັງນີ້ ແມ່ຫວາເພິ່ນຮູ້ສຶກເຈັບໆອີກແລ້ວພີ່ນ້ອງເອີຍ. ເຈັບໆ ໝ່ອງທີ່ແຜເລັບເພິ່ນຫັ້ນແຫຼະ ເຈັບໆ ແລ້ວມັນຮູ້ສຶກວ່າມັນໄຂ້ຂຶ້ນໜ້ອຍໜຶ່ງ ແລ້ວກະມັນບວມໜ້ອຍໜຶ່ງພີ່ນ້ອງ. ນ້ອງໂຕກຽວເບິ່ງໃຫ້ກະ ມັນອາດຈະມີແບບໜອງນິດໜຶ່ງຫັ້ນນະພີ່ນ້ອງ ກະເລີຍວ່າອາການມັນ ຕ້ອງໄດ້ໄປຫາໝໍອີກເທື່ອໜຶ່ງຫັ້ນແຫຼະພີ່ນ້ອງ ໃຫ້ໝໍເພິ່ນແບບເບິ່ງໃຫ້ເນາະ ເຮົາຈັ່ງສະບາຍໃຈຫັ້ນນະ. ແມ່ວ່າເພິ່ນກະກຸ້ມໃຈອຸກໃຈພີ່ນ້ອງ ເລື່ອງອັນເທົ້າເພິ່ນນີ້ແຫຼະ ບໍ່ເຊົາຈັກເທື່ອເນາະ. ແມ່ວ່າເພິ່ນກະກິນເຂົ້າຈ້າວ ກິນເຂົ້າສວຍຄູ່ມື້ເດີພີ່ນ້ອງ ບໍ່ໄດ້ກິນເຂົ້າອັນໜຽວເນາະ ເພື່ອແບບຄວບຄຸມນ້ຳຕານ ແລ້ວກະບໍ່ໄດ້ກິນຫວານພີ່ນ້ອງເອີຍ. ອັງເປົາພາລົງນ້ຳຄູ່ມື້ຄູ່ມື້ ແລ້ວເພິ່ນລົງເລີຍ ບັດນີ້ລົງໄປແຊ່ນ້ຳເພື່ອອັງເປົາເລີຍບັດນີ້ພີ່ນ້ອງ. ແຕ່ກີ້ເພິ່ນບໍ່ລົງນ້ຳໃດ ເພິ່ນບໍ່ອາບ ເຫັນອັງເປົາລົງແລ້ວລົງເລີຍບັດນີ້. ໂຕ ພຸ້ນນະ. ເອົາ ພີ່ນ້ອງ ເຮົາຊິພາມາຊື້ປີກໄກ່ເຊໂນເດີບາດນີ້ເນາະ. ນີ້ສົດໆໃໝ່ໆເລີຍ ຮ້ານນີ້ແຊບພີ່ນ້ອງ. ເກືອບຫາຮ້ານເຈົ້າບໍ່ເຫັນ ເພິ່ນປີ້ງໃຫ້ສົດໆເລີຍ. ນີ້ ອັນນີ້ໂຕເທົ່າໃດເອື້ອຍ? ນະ 130,000 130,000 ເອົາສອງໂຕຫຼຸດຢູ່ບໍ່? ຫຼຸດ ເອົາ 250,000 ໂອເຄ ຊື້ໂດນັດເດີ. ອັນນີ້ຊິຊື້ເມືອຝາກແມ່ເຖົ້າເດ້ພີ່ນ້ອງ ແມ່ເຖົ້າຢູ່ຫຼັກ 20 ເພິ່ນວ່າ ໂອ້ ຢາກລອງກິນອັນປີ້ງໄກ່ເຊໂນເດ້ ເພິ່ນວ່າ. ດຽວເດີ ນ້ອງນ້ອຍເລືອກກ່ອນ. ໂຕນີ້ຄືໜັກໆເນາະ ໄກ່ໃໝ່ໄກ່ສົດທຸກມື້ເລີຍພີ່ນ້ອງ. ເປັນຕາແຊບ ເພິ່ນຫຼຸດໃຫ້ 10,000 ກີບ. ນີ້ ອັນຫໍ່ໃຫ້ເຮົາແດ່ເດີ ເອົາເມືອໄກ່ ຮ້ານບໍ່ສັບ ເອົາໃສ່ເປັນໂຕເລີຍ. ແຊບສຸດແລ້ວຮ້ານນີ້. ຮ້ານຫຍັງກໍອ້າຍ? ຮ້ານບ່າວເພັດ ຮ້ານບ່າວເພັດ ບ່າວເພັດເຊໂນ. ໄກ່ສົດໆໃໝ່ໆເລີຍເນາະ. ແມ່ນ ໃໝ່ໆແຊບໆໂລດ. ເພາະວ່າມາກິນຫຼາຍເທື່ອແລ້ວກະ ຫຼາຍຮ້ານກໍບໍ່ຄືຮ້ານເຈົ້າເລີຍ. ແມ່ນ ເຮົາເຮັດແບບມາດຕະຖານເລີຍ. ຮຽບຮ້ອຍພີ່ນ້ອງ ມີຫຼາຍຮ້ານເລີຍ. ສາມແຍກເຊໂນເດີພີ່ນ້ອງ ນີ້.